ຢາກເປີດບັດທະນາຄານທີ່ໃຊ້ຈ່າຍໄດ້ທົ່ວໂລກ ຕ້ອງເປີດບັດຫຍັງ? ຂໍແນະນຳບັດ BCEL Mastercard ບັດດຽວໃຊ້ໄດ້ທົ່ວໂລກ ບໍ່ວ່າຈະເປັນຖອນ, ຮູດ ຫຼືໃຊ້ຈ່າຍຜ່ານອອນລາຍກໍສະດວກສະບາຍ. ແລະຂ່າວດີສຳລັບໃຜທີ່ນຳໃຊ້ບັດ BCEL Mastercard ຢູ່, ພົບກັບສາມກິດຈະກຳໃໝ່ທີ່ຈະໃຫ້ທ່ານໄດ້ລຸ້ນລາງວັນ. ກິດຈະກຳທີໜຶ່ງ ສຸ່ມລາງວັນຜ່ານແອັບ BCEL One. ຂອງລາງວັນມີຫຼາກຫຼາຍ ບໍ່ວ່າຈະເປັນລາງວັນເງິນສົດ, AirPods, iPad, iPhone ແລະ ລົດຈັກ. ກິດຈະກຳທີສອງ ສ່ວນຫຼຸດພິເສດເມື່ອຊື້ຄຳທີ່ຮ້ານຄຳພູວົງ ຊຳລະດ້ວຍບັດ BCEL Mastercard ຜ່ານເຄື່ອງຮູດ. ຫຼຸດສູງສຸດເຖິງ 2 ລ້ານກີບຕໍ່ບັດ ຕໍ່ມື້ ຕໍ່ສາຂາ ເລີ່ມແຕ່ວັນທີ 2 ເຖິງ 17 ກຸມພາ 2026 ລາງວັນມີຈຳນວນຈຳກັດ. ກິດຈະກຳທີສາມ ສຳລັບນັກທ່ອງທ່ຽວຕ່າງປະເທດທີ່ເດີນທາງມາທ່ຽວລາວ ແລະ ລົງທະບຽນຜ່ານ e-Visa ເມື່ອຕື່ມເງິນເຂົ້າແອັບ Easy ກີບ ຜ່ານບັດ Mastercard ຕ່າງປະເທດ 10 ໂດລາຂຶ້ນໄປ, ພ້ອມໃສ່ໂຄດຮັບທັນທີເງິນຂົນຖົງ 50,000 ກີບ ສຳລັບ 5,000 ທ່ານທຳອິດ. ກິດຈະກຳນີ້ແມ່ນເລີ່ມແຕ່ວັນທີ 26 ມັງກອນ 2026 ຈົນເຖິງວັນທີ 31 ມີນາ 2026 ນີ້. ຍິ່ງໃຊ້ຫຼາຍ ຍິ່ງມີໂອກາດຫຼາຍ. ໃຜທີ່ຍັງບໍ່ມີບັດ BCEL Mastercard ສາມາດຖືເອກະສານຢັ້ງຢືນຕົວຕົນ, ບັດປະຈຳຕົວ, ສຳມະໂນຄົວ ຫຼື ພາສປອດ ເຂົ້າໄປສະໝັກໄດ້ຢູ່ທີ່ BCEL ທຸກສາຂາ ແລະ ໜ່ວຍບໍລິການໃກ້ບ້ານທ່ານ.